ບໍ່ມີວຽກໃດດອກທີ່ເຮັດແລ້ວບໍ່ເມື່ອຍ. ບາງວຽກກໍເຮັດໃຫ້ເຮົາເໜື່ອຍກາຍ, ບາງວຽກກໍເຮັດໃຫ້ເຮົາເໜື່ອຍໃຈ. ແຕ່ຈະເມື່ອຍສ່ຳໃດກໍຈື່ໄວ້ເດີ້, ບໍ່ມີໃຜດອກວ່າຊິແລ່ນເອົາເງິນມາໃຫ້ເຮົາງ່າຍໆນະ. ເຮົາຈຶ່ງຕ້ອງເອົາເຫື່ອ, ເອົາແຮງ, ເອົາຄວາມຮູ້ສຶກ ໄປແລກເອົາມັນມາ. ຄວາມທຸກຈະສອນໃຫ້ເຮົາຮູ້ວ່າ ເຮົາຕ້ອງອົດທົນ, ອົດກັ້ນ, ເກັບຄວາມຮູ້ສຶກ ແລ້ວກໍຍິ້ມຮັບກັບບັນຫາທຸກຢ່າງ. ມີຄຳຄຳໜຶ່ງທີ່ເວົ້າໄວ້ວ່າ ຖ້າຢາກສະບາຍ ກໍມີແຕ່ນອນໄປຕາຍໃນໂລງ. ອຸປະສັກນະ ມັນເປັນພຽງບົດທົດສອບເທົ່ານັ້ນ ວ່າເຮົາຊິໄຫວບໍ່ ຫຼືວ່າບໍ່ໄຫວ. ຈົ່ງຢ່າຢ້ານທີ່ຈະເມື່ອຍ, ເພາະນອນຫຼັບຕື່ນມາມັນກໍເຊົາ. ແຕ່ເຮົາຕ້ອງຢ້ານຄວາມທຸກ, ເພາະມື້ໃດເຮົາຕື່ນມາ ຖ້າເຮົາບໍ່ລົງມືເຮັດ, ເຮົາກໍຈະທຸກຄືເກົ່າ.